ຈາກການຣີວິວລົດ, ຄລິບນີ້ເຮົາຈະພາໄປຮູ້ຈັກກັບເຮືອບິນລຳໃໝ່ຂອງການບິນລາວ. ການບິນລາວເປີດໂຕເຮືອບິນລຳໃໝ່, ເຊິ່ງໄດ້ບິນມາຮອດສະໜາມບິນວັດໄຕ ນະຄອນຫຼວງວຽງຈັນ ໃນວັນທີ 31 ມີນາ 2025 ເວລາປະມານ 14 ໂມງ 00 ນາທີ. ເປັນຮູບແບບພາຍໃຕ້ກອບການເຊົ່າຈາກບໍລິສັດຜະລິດເຮືອບິນຈາກປະເທດຈີນ. ເຮືອບິນດັ່ງກ່າວຈັດຢູ່ໃນລຳດັບທີ 12 ທີ່ຈະເຂົ້າມາປະຈຳການໃນຝູງບິນຂອງການບິນລາວ ແລະ ຈະເລີ່ມການບໍລິການໃນສາຍຂອງພາຍໃນປະເທດ ແລ້ວຈຶ່ງຈະຮອງຮັບການບິນໃນສາຍຕ່າງປະເທດພາຍຫຼັງ. ໃນຄລິບນີ້ເຮົາຈະພາໄປຮູ້ຈັກກັບເຮືອບິນລຸ້ນນີ້ວ່າຈະມີຄວາມໜ້າສົນໃຈແນວໃດ. ໄປຕິດຕາມກັນເລີຍ. ເຮືອບິນລຸ້ນນີ້ເປັນຂອງບໍລິສັດການຄ້າຈີນ ຫຼື ໂຄແມັກ ແບບລຸ້ນ 4909. ໂຕເຄື່ອງຈະມີສີຂາວສະຫຼັບກັບສີຟ້າ. ເອກະລັກສະເພາະກໍຄືລາຍດອກຈຳປາ ເຊິ່ງຈະຢູ່ບໍລິເວນຫາງຂອງໂຕເຮືອບິນ. ຮູບຮ່າງພາຍນອກເປັນແບບເຮືອບິນເຈັດ, ມີເຄື່ອງໄອພົ່ນສອງເຄື່ອງຈັກຕິດຕັ້ງຢູ່ທາງດ້ານທ້າຍຂອງລຳໂຕ, ລໍ້ທາງດ້ານໜ້າໜຶ່ງຄູ່ ແລະ ທາງດ້ານຫຼັງອີກສອງຄູ່, ລວມທັງເບິດມີຫົກລໍ້. ພາຍໃນເບາະນັ່ງສີຟ້າຮອງຮັບຜູ້ໂດຍສານທັງໝົດ 90 ບ່ອນນັ່ງ, ເປັນຊັ້ນປະຢັດທັງໝົດ. ແບ່ງເປັນບ່ອນນັ່ງສອງແຖວ ຊ້າຍ ແລະ ຂວາ, ຝັ່ງໜຶ່ງຈະເປັນແບບສາມບ່ອນນັ່ງ ແລະ ອີກຝັ່ງໜຶ່ງຈະເປັນແບບສອງບ່ອນນັ່ງ. ເຮືອບິນລຸ້ນນີ້ມີພິໄສຂອງການເດີນທາງຢູ່ທີ່ 2,225 ກິໂລແມັດ ຫາ 3,700 ກິໂລແມັດ. ເຮືອບິນແບບ 4909 ເລີ່ມໃຫ້ບໍລິການຕັ້ງແຕ່ປີ 2016 ເປັນຕົ້ນມາ, ເຊິ່ງໄດ້ຜະລິດ ແລະ ສົ່ງອອກໄປແລ້ວກວ່າ 162 ລຳ ສູ່ 645 ເສັ້ນທາງ ໃນ 158 ເມືອງ ແລະ ຂົນສົ່ງຜູ້ໂດຍສານໄປແລ້ວກວ່າ 20 ລ້ານຄົນ ແລະ ອິນໂດເນເຊຍເປັນຊາດທຳອິດໃນອາຊຽນທີ່ນຳໃຊ້ເຮືອບິນລຸ້ນດັ່ງກ່າວບໍລິການພາຍໃນປະເທດ. ສ່ວນວ່າການບິນລາວນັ້ນ ຈະເລີ່ມການບໍລິການຂອງລຸ້ນ 4909 ໃນເສັ້ນທາງພາຍໃນປະເທດກ່ອນ, ເຊິ່ງຈະເປັນຖ້ຽວບິນວຽງຈັນ-ປາກເຊ ແລະ ວຽງຈັນ-ສະຫວັນນະເຂດ ແລະ ຈະເລີ່ມໃຫ້ບໍລິການໃນຕົ້ນເດືອນເມສາ 2025 ເປັນຕົ້ນໄປ.